ເອົາ ໄປເທ່ໆແລ້ວ ເບິ່ງໄຟກໍໄດ້ ໄມ້ຮອດສົມ. ເອົາໄວ້ຈີ່ເນາະ. ໂອ້ຍ ມັນຊິຈີ່ນຳອີກ. ກະເທີນນະ ຈີ່ມັນໄໝ້ດີ ມັນໄໝ້ຈົນວ່າເຈົ້າບໍ່ໄດ້ກິນນະ. ຢາເຄາະ. ເຈົ້າ ຊອມລົງນະລົກ ເບົາສ່ຳນ້ອງນະ. ເຈົ້າຕິ ຜັດຜັກກູດໃສ່ກະປູເນາະ. ແຕ່ບໍ່ມີນ້ຳມັນ ຜັດໃສ່ນ້ຳ. ຜັດໃສ່ນ້ຳເອົານ້ຳມັນເບິດເນາະ. ໂອ້ຍ ມັນຈະເປັນຈັ່ງໃດລະທຸກຄົນ ບາດນີ້. ທຸກຄົນ ໃສ່ແຂ້ວເອົາ. ກັດເອົາເລີຍ. ຟັງສຽງເນາະ. ຜັກກູດ. ເອົາມາລວກເນາະ ເອົາມາຕຳ ແລ້ວກະແກະອັນນັ້ນມັນອອກ ແລ້ວກະກິນກັບໝາກຫຸ່ງເນາະ. ໄຂ່ເຕັມທ້ອງເລີຍເນາະນີ້. ດຽວນີ້ ອຸ້ຍ ໃຊ້ບ່ວງວະ. ນ້ອງ ເຫັນບໍ່? ມັນແຮງ. ຢ່າພາດ. ພໍແລ້ວ. ທຸກຄົນ ຕອນນີ້ສາວຕີກະຊິແຕ່ງຢູ່ຄົວກິນສູ່ພີ່ນ້ອງກິນເນາະ. ອາຫານມື້ນີ້ກະສາວຕີໄທບ້ານນອກໄປຫາຢູ່ຫາກິນໃນມື້ເວັນນີ້ເນາະ. ຄືກະປູນີ້ເພິ່ນຈະແບ່ງໄວ້ເຄິ່ງໜຶ່ງ ແລ້ວກະເຮັດກິນເຄິ່ງໜຶ່ງເນາະ ໄວ້ກິນມື້ອື່ນເຊົ້າເນາະ. ເພາະວ່າຂອງກິນມັນໜ້ອຍຫາຍາກ ແລ້ວກະແບ່ງໄວ້ກິນແດ່ພີ່ນ້ອງເນາະ. ນີ້ ມື້ນີ້ເພິ່ນຈະເຮັດຈັ່ງໃດກິນມື້ນີ້? ຊິເອົາໄປຜັດ. ຊິເອົາໄປຜັດ. ແມ່ນ. ເອົາໄປຜັດກັບ ຜັກກູດ. ຜັກກູດເນາະ. ອໍ ຜັດຜັກກູດໃສ່ກັບກະປູພີ່ນ້ອງ ມັນຊິເຂົ້າກັນບໍ່ພີ່ນ້ອງເນາະ. ສຳລັບມື້ນີ້ອາຫານທຳມະຊາດເຮົາແຊບໆອີກແລ້ວທຸກຄົນ. ນີ້ຜັກກູດກະເພິ່ນແບ່ງໄວ້ເຄິ່ງໜຶ່ງຕິ? ພຸ້ນ ຢູ່ພຸ້ນ. ອໍ ເພິ່ນແບ່ງໄວ້ເຄິ່ງໜຶ່ງ ກະປູກະແບ່ງໄວ້ເຄິ່ງໜຶ່ງ ແລ້ວກະກົບເພິ່ນກະຊິໄວ້ປະ ເອີຍ ໄວ້ປົ່ນມື້ອື່ນເຊົ້າເນາະທຸກຄົນເນາະ. ສຳລັບມື້ນີ້ແຊບໆ ອາກາດໜາວໆ ພີ່ນ້ອງເອີຍເນາະ. ຈົນບໍ່ຢາກເຮັດກິນເນາະ. ຖ້າເກີດໄດ້ຫົ່ມຜ້າແລ້ວຈະບໍ່ຢາກອອກໄປໃສເລີຍທຸກຄົນເນາະ ອາກາດໜາວແຮງ. ທີ່ຜົມລາວຟູ ຜົມລາວຕັ້ງກະຢ່າໄປວ່າລາວເດີທຸກຄົນເດີ ລາວບໍ່ໄດ້ອາບນ້ຳເນາະ ລາວບໍ່ມີນ້ຳອາບເນາະທຸກຄົນເນາະ ແມ່ນບໍ່? ໂອ້ ຫາເວົ້າກູ. ບໍ່ໄດ້ອາບນ້ຳຕິ? ບໍ່ໄດ້ອາບນ້ຳຕິ? ແຕ່ບໍ່ໄດ້ສະຫົວ ມັນໜາວ. ອໍ ອາບນ້ຳບໍ່ໄດ້ສະຫົວເນາະ. ແມ່ນ. ຖ້າເຈົ້າເດີນເລາະໄປທົ່ວບ້ານນີ້ ເຂົາເຈົ້າກໍຊິວ່າເຈົ້າບໍ່ໄດ້ອາບນ້ຳອີ່ຫຼີເດ້ ເພາະວ່າເຈົ້າອາບແຕ່ກະໂຕ ບໍ່ໄດ້ອາບ ບໍ່ໄດ້ສະຫົວເນາະ. ກໍຢ່າວ່າລາວເນາະທຸກຄົນ ຈັກໜ້ອຍລາວບໍ່ແຕ່ງສູ່ກິນເນາະ. ບໍ່ເຮັດໃຫ້ກິນເນາະ ເວົ້າຫຼາຍເນາະ. ນີ້ງ່າຍໆເລີຍເນາະ ເຄື່ອງປຸງ ເອົາ ເກືອ ເກືອໄປແລ້ວກະແປ້ງນົວລົງໄປ. ໝາກເຜັດເນາະ ວ່າມັນເປັນ ເອີຍ ໝາກເຜັດເນາະ. ໝາກເຜັດຜົງເນາະ ໃສ່ ແມ່ນ ຂອງບ່າວມັນ ຂອງບ່າວມັນເນາະ. ງ່າຍໆເລີຍ ຂອງກິນບ້ານນອກບ້ານນາເຮົາທຸກຄົນ. ອັນນີ້ແປ້ງນົວເນາະ. ອັນນີ້ແປ້ງນົວ. ຍັງບໍ່ທັນໄດ້ກິນເຂົ້າແລງເດີທຸກຄົນເນາະ. ເອົາພວກຂີ້ໄກ່ເນາະ. ສູດເກົ່າສູດເດີມ. ໄປທຸກຄົນ ນ້ຳມັນເດ້? ບໍ່ມີ ຖອກໃສ່ກິນນີ້ແຫຼະ. ຖອກຕື່ມ. ນ້ຳມັນກໍເບິດເນາະ. ໂອ້ຍ ພີ່ນ້ອງ ອັນນີ້ນ້ຳມັນກໍເບິດພຸ້ນນະ. ໄປຈ້າ. ໄປ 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 ໄປເຮືອນຄົວເດີທຸກຄົນເດີ. ໂອ້ ລົງດີໆເດີ. ໂອ້ຍ ເອົ້າ ຄາແລ້ວບັດນີ້. ຕັດແລ້ວລະ ທະລາຊາຍ ຕັດລະໂວ້ຍ. ໂອ້ ໄປຈ້າ ມາໄດ້ສະຫຼາຍຕັດລະມາ. ໄປທຸກຄົນ ຍ່າງໄປເຮືອນຄົວນຳກັນເນາະ. ກະບັນຍາກາດກະຊິມືດຄ່ຳນີ້ແຫຼະທຸກຄົນເນາະ. ໂອ້ ເອົ້າ ຍັງຊິຫຍອກກັນຢູ່. ນີ້ເຮືອນຄົວກະປະມານນີ້ແຫຼະທຸກຄົນ. ໂອ້ ຍັງບໍ່ທັນໄດ້ກິນເຂົ້າແລງ ບໍ່ແມ່ນໄຟດັບເລີຍຕິ? ໂອ້ໂຫຍ ໄຟດັບແລ້ວເນາະ. ໄຟ ເຮົາຕ້ອງດັງກ່ອນ ດັງໄຟກ່ອນ. ແມ່ນ. ເພາະວ່າຫຍັງທີ່ເຮົາດັບໄວ້ພີ່ນ້ອງ ເພາະວ່າລົມມັນແຮງເນາະ ເຮົາຢ້ານໄຟໄໝ້ເຮືອນເນາະ ເພາະວ່າເຮືອນຄົວເຮົາກະພີ້ແຫຼະ ເຮັດກິນຢູ່ໃນເຮືອນ ເປັນເຮືອນນອນເນາະ ທາງນີ້ເປັນເຮືອນນອນຂອງນ້ອງສາວເນາະທຸກຄົນເນາະ. ນີ້ ກໍເລີຍໝ່ອງນີ້ເປັນເຮັດເຮືອນຄົວເນາະ. ນີ້ດັງໄຟແລ້ວບັດນີ້ ພີ້ ພີ້. ເອົາ ຄ່ຳໆ ແລງໆ ມືດໆ ນີ້ແຕ່ງຢູ່ຄົວກິນ ແລະ ຊີວິດຊາວຕີເນາະ ມາແຕ່ຫາຢູ່ຫາກິນກະກັບມາຮອດເຮືອນກະແຕ່ງກິນເນາະ ສູ່ນ້ອງສູ່ນຸ່ງສູ່ລູກສູ່ຫຼານກິນເນາະ. ເອີຍ ຍັງບໍ່ທັນເຖົ້າເດ້ເນາະ. ອັນນີ້ຟືນ ໄມ້ຟືນຢາງພາລາເນາະ. ແມ່ນ. ບາງທີມື້ອື່ນສາວຕີພາພີ່ນ້ອງ ໄປເອົາຟືນ ໄປເອົາຟືນເນາະ. ແມ່ນ. ຟືນກະເບິດແລ້ວຍາມໜາວນີ້ ເພາະວ່າເຮົາດັງໄຟ ແລ້ວກະນັ່ງຜິງໄຟເນາະ ຟືນເບິດ ບໍ່ຮູ້ໂຕເລີຍ. ເບິ່ງນີ້ໝົດແຮງລະ. ໝົດຫຼາຍລະຕິນີ້. ໂອ້ ຍັງໜ້ອຍດຽວເນາະ. ດຽວມື້ອື່ນເພິ່ນຊິຕົ້ມນ້ຳອາບອີກທຸກຄົນ ກໍຈະໄປຫາຟືນໄວ້ເນາະ ໄປຫາຟືນໄວ້. ດັງໄຟກ່ອນ. ອັນນີ້ແມ່ນສາເຫດທີ່ເຂົາດັບໄຟໄວ້ເນາະ ເບິ່ງເປັນຮູມັນເລີຍ. ອໍ ອັນນີ້ຄືໄຟເນາະ ມັນໄໝ້ເນາະທຸກຄົນເນາະ. ໄໝ້ ເຫັນບໍ່ເປັນຮູນີ້ ນີ້ກໍຄືກັນນີ້. ອໍ ຄືດຽວວ່າປວກກິນບໍ່ແມ່ນບໍ່? ບໍ່ແມ່ນແຫຼະ ຫາກະເຮັດໃໝ່ເນາະເຮືອນ. ແຫຼະ ຊີວິດບ້ານນອກບ້ານນາພີ່ນ້ອງເນາະ. ໝໍ້ທີ່ເຮົາຈະສຽບໄຟກໍຕາຍແລ້ວເນາະ ຊັອດຕາຍແລ້ວທຸກຄົນເອີຍ. ຊື້ມາຖືກຂອງປອມເນາະ ກະສົມລາຄາມັນແຫຼະເນາະ. ຊື້ມາເທົ່າໃດເກາະ? 200,000 ປາຍ. 200,000 ປາຍເນາະ ມັນກໍເລີຍຊັອດໄໝ້ແລ້ວທຸກຄົນ. ເຮົາແຕ່ງກິນຢູ່ດົນໆບໍ່ໄດ້ເລີຍໂຕນັ້ນ. ໃຫ້ມັນລະກັດກ່ອນເນາະ. ກາໄຟເດ? ກາໄຟບໍ່ມີເດ. ກາໄຟບໍ່ມີ. ແມ່ນ. ເຮັດຈັ່ງໃດມື້ນີ້? ບໍ່ໄດ້ກິນເນາະມື້ນີ້ເນາະ ຂໍໂທດຫຼາຍໆ. ຈັບກ່ອນ ຊິໄປເອົາກາໄຟໃຫ້. ໂອ້ ໜາວຄັກເນາະ. ແມ່ນ. ພໍໄດ້ດັງໄຟແລ້ວກະບໍ່ຢາກອອກຈາກກອງໄຟເລີຍທຸກຄົນເນາະ. ນີ້ຊິມາຜັດ. ອາກາດເຮົານັ່ງຜິງໄຟນີ້ອຸ່ນໆເນາະ. ອຸ່ນ ແຕ່ເບິ່ງເຮືອນສາວຕີ. ທາງນີ້ໃສ່ແພບັດເອົາເນາະ ເຮັດກິນໄປພ້ອມ ນັ່ງສັ່ນໄປພ້ອມເນາະ. ໜາວແຮງທຸກຄົນ ຫາກໍເລີ່ມເດືອນ 11 ເດ້ພີ່ນ້ອງເນາະ. ຖ້າຮອດ ເອີຍ ແມ່ນແຫຼະ ຫາກໍເລີ່ມຕົ້ນ ໜາວນີ້ເລີ່ມຕົ້ນເດືອນ 11 ເນາະ. ແຕ່ກີ້ຫັ້ນເດືອນ 10. ແມ່ນ 10 11 ກໍໜາວແລ້ວ. ຖ້າໜາວອີ່ຫຼີກໍປະມານເດືອນ 1 ເດືອນ 2 ເດີທຸກຄົນເດີ. ແຮງ ທີ່ສຸດເລີຍລະ ໜາວຄັກເລີຍລະທຸກຄົນ. ຫວຽດກິນກຸດ ຕຸດຈີນ. ຕຸດຈີນ ແລ້ວຕຸດຈີນ ບໍ່ແມ່ນ ກວ່າຊິຮອດຕຸດຈີນນີ້ກະຄຣິສມາດກ່ອນ. ຄຣິສມາດກ່ອນເນາະ. ແມ່ນ ຢູ່ຊົນນະບົດຮູ້ຄຣິສມາດອີກ. ກໍຄືຄົນແຖວບ້ານເຮົານະຖືພະເຢຊູຫຼາຍເນາະ ສາສະໜາຄຣິດຫຼາຍເນາະ. ແມ່ນ. ໝາຍເຖິງວ່າບ້ານໃກ້ຄຽງຂອງບ່າວໄທບ້ານນອກເນາະ ແຕ່ສຳລັບຢູ່ໃນໝູ່ບ້ານບ່າວໄທບ້ານນອກກັບສາວຕີແມ່ນບໍ່ມີເນາະທຸກຄົນເນາະ. ຖ້າເປັນຢູ່ບ້ານແດນສະຫວັນ ບ້ານຂອງສາວຕີກະ ມີຫຼາຍ ມີຫຼາຍເນາະ. ແມ່ນ ພາກເບື້ອງບ້ານປະຫຼາດ. ອໍ ທາງເທິງນີ້ເຂົາເຂົ້າມາເລີຍ. ອໍ ຫຼາຍເນາະ. ນີ້ທຸກຄົນ ຂອງກິນສາວຕີມື້ນີ້ ຜັດຜັກກູດໃສ່ກະປູເນາະ. ແຕ່ບໍ່ມີນ້ຳມັນ ຜັດໃສ່ນ້ຳ. ຜັດໃສ່ນ້ຳເອົາ ນ້ຳມັນເບິດເນາະ. ໂອ້ຍ ມັນຈະເປັນຈັ່ງໃດລະທຸກຄົນ ບາດນີ້. ນ້ຳມັນມີແຕ່ວ່ານ້ຳມັນຕິດໝໍ້ໜ້ອຍດຽວເນາະ ສາວຕີເນາະ. ແມ່ນ. ບໍ່ຫຼາຍ. ໂອ້ ຂຸດກະປູມາມື້ນີ້ພີ່ນ້ອງເອີຍ ກະປູງັບມືໄປຫຼາຍເທື່ອເນາະ ໃຫ້ສາວຕີຈົກກໍບໍ່ຈົກເນາະ. ເຈົ້າຄືບໍ່ຈົກແນວ? ບໍ່. ເປັນຫຍັງ? ຈົກບໍ່ເປັນ. ຈົກບໍ່ເປັນ. ເພິ່ນສະຫຼາດເດ້ທຸກຄົນເນາະ ເພິ່ນໃຫ້ແຕ່ໄທບ້ານນອກເປັນຄົນຈົກກະປູເນາະ ກະປູກໍງັບແຕ່ມືໄທບ້ານນອກແຫຼະ ເພິ່ນລະນັ່ງຍິ້ມຈັບກ້ອງໃຫ້ໄທບ້ານນອກ. ໂອ້ ປາບ ຊິໄໝ້ຮອດເຄືອ. ຟືນຢາງພາລານີ້ກໍຕິດດີຂະໜາດເລີຍທຸກຄົນ. ຕິດດີ ແຕ່ວ່າມັນໄດ້ດັບແລ້ວມັນດັບເລີຍ. ຖ້າດັບແລ້ວດັບເລີຍເນາະ. ມັນບໍ່ມີທາດ. ມັນບໍ່ມີທາດ. ອໍ. ເຫັນປາກຸດເທື່ອໃດກໍຄິດຮອດອັນນັ້ນເນາະ. ງານເພິ່ນມັກປາກຸດ ແຕ່ເຮົານະມັກກຸ້ງ ມັກປາໝຶກ. ໂອ້ ແນວແຫຼະ ເຮົາບໍ່ເຄີຍກິນເນາະ. ມັກດອກຜັກ ແຕ່ວ່າລາວລົດຄວາມອ້ວນຊື່ເລີຍ ລາວກໍເລີຍເຮັດວ່າມັກຜັກ. ແມ່ນບໍ່? ແທ້ລາວກໍມັກຊີຄືກັນນັ້ນແຫຼະ. ເອົາ ທຸກຄົນ ດຽວໄທບ້ານນອກຈະມາບອກໃຫ້ທຸກຄົນຮູ້ເນາະວ່າ ທຸກຄົນຮູ້ບໍ່ເນາະວ່າ ສາວຕີນະເປັນຄົນລູກເຄິ່ງເດີທຸກຄົນເດີ ລູກເຄິ່ງອັນ ລູກຮາວາຍ. ເອີຍ ເອົາດີໆກໍ ສາວຕີເປັນລູກເຄິ່ງຊົນເຜົ່າບຣູເນາະ ຄືອີ່ພໍ່ຂອງສາວຕີ ອີ່ພໍ່ຂອງສາວຕີເປັນຊົນເຜົ່າບຣູຫວຽດນາມ. ແມ່ນ. ແລ້ວກະແມ່ສາວຕີເປັນຊົນເຜົ່າບຣູລາວ. ລາວເປັນທະຫານເກົ່າໃດ໋. ລາວເປັນທະຫານເກົ່າເນາະ. ແມ່ນ. ອໍ ຄືພໍ່ລາວເປັນຊົນເຜົ່າບຣູຝັ່ງຫວຽດນາມເນາະ ແລ້ວກະແມ່ລາວເປັນຊົນເຜົ່າບຣູຝັ່ງລາວເນາະທຸກຄົນເນາະ. ສາວຕີກໍເປັນລູກເຄິ່ງເນາະ ລູກເຄິ່ງບົກເຄິ່ງນ້ຳເນາະ. ວ້າວ ຜູ້ເວົ້ານີ້ເຄິ່ງຄົນເຄິ່ງສັດ. ເອົາຖືກເລີຍ ຊົນເຜົ່າບຣູກັບຊົນເຜົ່າບຣູເດ້. ກໍຖືກ ກໍຄົນເວົ້ານີ້ກໍເຄິ່ງຄົນເຄິ່ງສັດ. ດຽວ ພາສາບຣູເອີ້ນວ່າກະປູວ່າຈັ່ງໃດເກາະ? ຍົກໃຫ້ເຂົາເຈົ້າເບິ່ງແດ່. ໄໝ້ໆ ບໍ່ໄໝ້ດອກ. ອາຣຽງ. ວ່າຈັ່ງໃດເກາະ? ອາຣຽງ. ອາຣຽງ. ແມ່ນ. ພາສາລາວເອີ້ນວ່າ ກະປູ. ພາສາບຣູເອີ້ນວ່າ ອາຣຽງ. ໂອເຄ ອາຣຽງກະປູ. ອາຣຽງກະປູເນາະ. ແມ່ນ. ອໍ ອັນນີ້ກໍຄືບັດ ລະຈອນ. ລະຈອນ. ບັດນີ້ກໍຄືວ່າຜັກເນາະ ລະຈອນນີ້ກໍຄືບັດຜັກກູດຊີ້ເນາະ. ແມ່ນ ກູດ. ດັງໄຟເດ້? ຍູອາວິ. ຍູອາວິ. ອາວິ ບໍ່ແມ່ນອຸຍ. ອາວິ. ຍູອາວິ ກໍແປວ່າດັງໄຟເນາະທຸກຄົນເນາະ. ແມ່ນ ແຕ່ວ່າແຖວບ້ານນາດອນເອີ້ນອຸຍເນາະ. ຈັກເປັນຫຍັງຊະ. ແຕ່ງກິນເດ້? ຕະຈາ. ຕະຈາ ຕະຈາ ແປວ່າແຕ່ງກິນເນາະ. ອໍ ມາ ດຽວຊິເອົາລົງປູເລີຍເດີ. ເອົາ ໄປຊິເທແລ້ວ. ເບິ່ງໄຟກັນນະ ຊິໄໝ້ຮອດສົ້ມ. ເນີ້ຍ ເອົາໄວ້ຈີ່ເນາະ. ໂອ້ຍ ເພິ່ນຊິຈີ່ນຳອີກ. ກະເທີນນະ ຈີ່ມັນໄໝ້ດີ ມັນໄໝ້ຈົນວ່າເຈົ້າບໍ່ໄດ້ກິນນະ. ຢ່າເຄາະ. ເຕີ ຊອມລົງນະລົກ ເບົາທາງນອກນະ. ເຈົ້າຕິ? ເບົາທາງນອກນີ້ ທາງນອກເຜົ່າບຣູ. ຈິງໆແລ້ວເນາະ ຄືທຸກຄົນທີ່ວ່າຍັງບໍ່ຮູ້ວ່າລາວມີເຜົ່າບຣູບໍ່ ອັນນີ້ຄືເຮົານະເປັນຊົນເຜົ່າບຣູຕີເນາະທຸກຄົນເນາະ ແຕ່ຄົນລາວເອີ້ນລວມໆກໍຄືເປັນຄົນລາວເທິງເນາະທຸກຄົນເນາະ. ຖ້າເປັນລາວລຸ່ມກໍຄືຄົນລາວເນາະ ຄົນລາວທຳມະດາເນາະ ຄື ຄົນລາວຫັ້ນແຫຼະ. ແມ່ນ ກໍຄົນລາວຫັ້ນແຫຼະ. ແຕ່ຄົນລາວສູງກໍກະມຸ. ບໍ່ແມ່ນ ຄົນລາວສູງກໍຄືມົ້ງ. ມົ້ງບໍ? ກະມຸກໍລາວເທິງ ບຣູກໍລາວເທິງ ເຜົ່າມັງກອງກໍລາວເທິງ. ຄືຊົນເຜົ່າໃຫຍ່ກໍຄືມີຊົນເຜົ່າມົ້ງ ເອີຍ ຊົນເຜົ່າລາວສູງ ແລ້ວກະຊົນເຜົ່າກະມຸ ຊົນເຜົ່າລາວລຸ່ມເນາະທຸກຄົນເນາະ. ນີ້ ລາວເຮົາກໍມີຫຼາຍຊົນເຜົ່າ. ໂອ້ ຝົນຍົກກໍຕົກນ້ຳມາເລີຍ ໂອດກະ. ໃຜຍົກກີ້ນີ້ບໍ? ນີ້ ໃຫ້ກະປູມັນສຸກຈັກໜ່ອຍ ແລ້ວກະປົງລົງໄດ້ແລ້ວ. ທຸກຄົນເອີຍ ຫອມຄັກເລີຍເນາະ. ເບິ່ງ ໄຂ່ກະປູແຕກອອກມາເປັນສີເຫຼືອງເລີຍທຸກຄົນ. ຄືກະປູຍາມນີ້ນະ ມີແຕ່ໂຕໄຂ່ເນາະ ສາວຕີເນາະ. ແມ່ນ. ໄຂ່ເບິດເລີຍທຸກຄົນເນາະ. ໂຕເສັດຂີ້ດັງ ນີ້ ເສັດຂີ້ດັງແລ້ວມັນຢາກອອກເນາະ. ແກະໃຫ້ເບິ່ງດູ ມີໄຂ່ແທ້ບໍ່? ເພາະວ່າກິນສອງສາມໂຕເນາະ ມື້ວານນີ້. ອູ້ ມີໄຂ່ອີ່ຫຼີເດ້ທຸກຄົນ ເຫັນບໍ່ ສີເຫຼືອງນະ. ປາດ ມີແຕ່ໄຂ່ຫັ້ນແຫຼະ ບໍ່ມີເຈົ້າ. ອໍ ໄຂ່ເຕັມເລີຍເນາະ. ໂອ້ ໄຂ່ເຕັມທ້ອງເລີຍທຸກຄົນ ມັນຂະໜາດເລີຍໄຂ່ມັນເນາະ. ຊິກິນໃຫ້ເບິ່ງ. ຖ້າຜູ້ໃດບໍ່ຢາກຜັດເນາະທຸກຄົນເນາະ ກະມາຈີ່ ແລ້ວກະຈັບປັ່ນເຂົ້າເນາະ ຊຳຄານີ້ເນາະ ແລ້ວກະມານັ່ງຜິງໄຟຈີ່ ຈ້ຳໄຂ່ມັນນີ້ເນາະ ຈີ່ແລ້ວກະກິນເລີຍເນາະທຸກຄົນເນາະ. ກັນໄດ້ຄືກັນເນາະ ບັນຍາກາດໜາວໆນີ້ເໝາະເລີຍເນາະ. ສຳລັບຜູ້ໃດທີ່ບໍ່ຢາກຜັດເນາະທຸກຄົນ ຫຼືວ່າບໍ່ຢາກແກງ ບໍ່ຢາກຂົ້ວເນາະ ກະເອົາມາຈີ່ເນາະ ນີ້ ເອົາມາຈີ່ໃນກອງໄຟນີ້ ແລ້ວກະປັ່ນເຂົ້າມາຊຳແຄນນີ້ເນາະ ແລ້ວກະຈ້ຳກິນ. ໂອ້ຍ ຄັກຂະໜາດ ເຂົ້າກັນເລີຍ ບັນຍາກາດແບບນີ້. ນີ້ ປາດໂທ້ ທຸກຄົນເບິ່ງດູ ໄຂ່ຫຼາຍຂະໜາດເລີຍ. ຊິປົງໂຕນີ້ເນາະ ຊິປົງແລ້ວບັດນີ້. ເອີຍໆໆ ລາວຄືປົງໂຫດແທ້ວະ. ໃຫ້ມັນເຢັນກ່ອນໜ້ອຍໜຶ່ງເນາະ ດຽວເຮົາຊິເອົາຂຶ້ນເຮືອນ. ນີ້ນະ ເຮົານັ່ງຜິງໄຟກ່ອນ. ນັ່ງຜິງໄຟກ່ອນ ຈຶ່ງບໍ່ໄດ້ກິນເນາະ. ເອົາເຂົ້າມານັ່ງກິນຢູ່ກອງໄຟນີ້ກໍໄດ້ຄືກັນນະທຸກຄົນເນາະ ອາກາດໜາວໆນີ້. ກ້າມມັນຕິນີ້ ກ້າມ ເບິ່ງ ໂອ້ ເບິ່ງ ຊີ້ນໂຄດຂາວເລີຍເນາະ ເບິ່ງ ນີ້ ອໍ ໂທ້ ແຊບ ແຊບເນາະ. ກະປູໃຫຍ່ຂອງໄທນະ ຄືແຊບແບບນີ້ກັນເນາະ ກວ່ານີ້ເນາະ. ກິນແຕ່ກະປູນາ ບໍ່ເຄີຍກິນກະປູຫຍັງກໍເອີ້ນນະ ປູຫຍັງຕົວໃຫຍ່ນະ? ປູຍັກ ປູທະເລ. ແມ່ນ. ປູຫຍັງລະເຂົາ ໃຜຊິຮູ້ເນາະ ບໍ່ເຄີຍກິນເນາະ. ເບິ່ງເຫັນໃນໂທລະສັບນະ ປູສີສົ້ມຫັ້ນ. ກິນກະປູເນາະ. ໂອ້ ໜ້າຕາແບບສາວຕີນີ້ ມີອ້າຍຮັກ ມີເອື້ອຍຮັກຄືເຂົາຢູ່ບໍ່? ບໍ່ໄດ້ມີ FC ແຟນພັນແທ້ເລີຍເນາະ. ແມ່ນ. ມີແຕ່ FC ທີ່ເຂົ້າມາຈີບເນາະ. ໃຜກໍຢາກໃຫ້ຕິດຕໍ່ໃຫ້ ວ່າຕິດຕໍ່ສາວຕີໃຫ້ແດ່ວ່າ ຂໍຊ່ອງທາງຕິດຕໍ່ສາວຕີໃຫ້ແດ່ ຕິດຕໍ່ທັກມາກໍຢາກຈີບຈັ່ງຊີ້ນະ. ຢາກຈີບແຕ່ວ່າບໍ່ໃຈປ້ຳ. ບໍ່ໃຈປ້ຳເນາະ. ແມ່ນ. ອໍ ມີແຕ່ FC ຢາກຈີບເນາະ. ໂອ້ ເບິ່ງດູ ປາດ ເຫຼືອງແອະແມະ ມີຄົນກືນນ້ຳລາຍແລ້ວເນາະ. ໃຫ້ຊິມນຳໜ່ອຍຕິ. ຕັດອອກເລີຍຕົວນີ້ເດີ. ປາດ ຄິດວ່າຊິປ້ອນເຮົາ. ອະລ່ອຍ. ເອົາ ຕົວນີ້ບໍ່ຢອກເລີຍ ຕົວນີ້ ເອົາ. ມັນເນາະ. ມັນແຫຼະ. ຕົວນີ້ກິນໄດ້ບໍ່ຈັກເນາະ? ບໍ່ໄດ້. ບໍ່ໄດ້ບໍ່? ເກືອບ ໄປວັນນີ້ ຂຶ້ນເຮືອນ ຫິວເຂົ້າແລ້ວໄດ໋. ຈັກໜ້ອຍກ່ອນນະ ກິນນີ້ໃຫ້ໝົດກ່ອນ. ໄປ ໄປ ໄປທຸກຄົນ ນີ້ໜ້າຕາອອກມາກໍຊິປະມານນີ້ທຸກຄົນ ເຫັນບໍ່? ໄປ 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 ກິນເຂົ້ານຳກັນເນາະ ກິນເຂົ້າແລງນຳກັນພີ່ນ້ອງ. ທຸກຄົນ ບັດນີ້ສາວຕີກໍທຳການມອດໄຟເນາະ ເອົານ້ຳມາຫົດເລີຍແຫຼະ. ຕອນເດິກບໍ່ຈັກເດ້ນີ້ ມັນໄໝ້ປຸດເລີຍເດ້ນີ້ ລົມແຮງບັດນີ້. ຢ່າພາວ ຢ່າພາວ. ທຸກຄົນ ນີ້ ໂອ້ ມາ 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 ພີ່ນ້ອງ ກິນເຂົ້າແລງນຳກັນເນາະ. ມາເດີ. ມື້ນີ້ທາງຄອບຄົວບ່າວໄທບ້ານນອກກະ ເຂົາເຈົ້າພາກັນນອນເບິດແລ້ວທຸກຄົນເນາະ ເພິ່ນວ່າໜາວແຮງ ບໍ່ລຸກມາກິນນຳເນາະ ເຂົາເຈົ້າໜາວ ເຂົາວ່າ. ມາ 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 ທຸກຄົນມາ. ມາເດີ ຈະໜາວເອີ້ນ. ປາດໂທ້ ຜັດຜັກກູດເນາະ. ໄຂ່. ເອົາ ນ້ອງ ແຊບ ແຊບ. ນີ້. ມີແຕ່ປູໄຂ່ເນາະ ຍາມນີ້ເນາະ. ຈິ້ມຕະບາດນຳ. ຕະຫາມັນແບບ ພະຈັ່ງໃດຂອງພະເຈົ້ານະ. ທຸກຄົນ ດຽວໄທບ້ານນອກຈະມາບອກວິທີກິນເນາະ. ນີ້ ປູຍາມນີ້ ປູຍາມນີ້ນະ ມີແຕ່ໄຂ່ເບິດເນາະທຸກຄົນເນາະ. ດຽວຊິແກະໃຫ້ພີ່ນ້ອງເບິ່ງເນາະ ວິທີກິນເນາະ. ເຫັນບໍ່ທຸກຄົນ? ໄຂ່ເຕັມທ້ອງເລີຍເນາະນີ້. ດຽວນີ້ ເອີຍ ໃຊ້ບ່ວງວະ. ພີ່ນ້ອງ ເຫັນບໍ່? ມັນແຮງ. ໃຫ້ສະຕິຈັບກ້ອງໃຫ້ເນາະ ດຽວລາເອັກຊິກິນໃຫ້ເບິ່ງເນາະ. ມີຄົນກືນນ້ຳລາຍແລ້ວ. ນີ້ເບິ່ງຊິສັ່ນແດ່ ຂີ້ບໍ່? ໂອ້ຍ ບໍ່ແມ່ນ. ລາຍການຂະໜາດເລີຍ ມັນກະໂຕມັນເນາະນີ້. ອຸ້ຍ ເສຍດາຍຂອງ. ຍົກສູງສ່ຳບານ. ເອີ ເຮີ້ຍ ແປັບໜຶ່ງ. ອັນດຳໆນີ້ກະປານເນາະ. ບາງຄົນກໍວ່າເນາະ ກິນຄືບໍ່ເຄີຍກິນ ກໍມັນແຊບດີເນາະ. ການມັນ ທີ່ສຽງດັງນະ ບໍ່ແມ່ນກະປູເດີທຸກຄົນ ເປັນແຂ້ວບ່າວເລັກເນາະ. ພໍເນາະທຸກຄົນເນາະ ດຽວສາວຕີລາວຄຽດເນາະ ລາວຈັບແຕ່ກ້ອງໃຫ້ເບິ່ງເນາະ ໃຫ້ລາວກິນນຳ ຈັກໜ້ອຍກະປູເບິດກ່ອນ. ພໍ. ນີ້ເດ ສາວຕີຊິກິນສອງໂຕລອບດຽວເນາະ. ໃຜຍິງຫົວບໍ່? ສະຫຼາດເດ້ເພິ່ນພີ່ນ້ອງ ເພິ່ນຈະເລືອກຫາແຕ່ປູໃຫຍ່ໆເນາະ ເພິ່ນມາກິນ ປູນ້ອຍນະເພິ່ນຈົ່ງໃຫ້ໄທບ້ານນອກເນາະ. ມັນຂະໜາດເນາະ. ມັນແຫຼະ ເພາະວ່າມັນຢູ່ເລິກ. ຕອນຫາກະຢູ່ມື້ແລກເນາະ ພໍຢູ່ດົນໆເທື່ອ. ເຮົາກໍຢູ່ມື້ແລກ. ດຽວນີ້ມັນກິນເຂົ້າແທບຊິຕີລັງກາເລີຍທຸກຄົນເນາະ. ມັນກໍເມື່ອຍກັນ ເຮັດແຕ່ແບບນີ້ ເປັນຫຍັງນັ່ງແບບນີ້ລະມັນຊິຕາຍຫວາ. ໂຕ ເປັນໃດ? ມັນເນາະ ຄືແບບໄຂ່ໄກ່ນີ້ເນາະ ມັນຄືໄຂ່ໄກ່ນີ້. ລາຍການແມ່ນບໍ່? ບໍ່ແມ່ນເຈັບຫົວເດີ ເຫັນເຮັດແນວນີ້. ແຊບ ບໍ່ໃຫ້ເວົ້າເນາະ. ນີ້ ອີກຕ້ອງເອົາອັນນີ້ກ່ອນ. ນີ້ ບໍ່ຫັກເນາະທຸກຄົນ ໃສ່ແຂ້ວເອົາ ກັດເອົາເລີຍ. ຟັງສຽງເນາະ. ຂອບຄຸນ. ເອົາມາ ລວກເນາະ ເອົາມາຕຳ ແລ້ວກະແກະອັນນັ້ນມັນອອກ ແລ້ວກະກິນກັບໝາກຫຸ່ງເນາະ ໄດ້ການ ໄດ້ການຄືກັນເດ້ ຕຳໃສ່ປາແດກເນາະ. ອີ່ຫຍັງຫຼົ່ນ? ເຂົ້າຈົນຫຼົ່ນອອກຈາກປາກ ທີ່ຕົກໃສ່ຈານຄືເກົ່າເນາະ. ໃສ່.